ເຊົ້າໆເລີຍເດ້ມື້ນີ້ເດ້ ທີມງານເຮົາໄດ້ມາ ເຮົາຊິມາອີກຮອບສອງຈັ່ງນັ້ນເນາະ. ແມ່ນບໍ່ພີ່ນ້ອງເອີຍເນາະ. ໝູລາວກໍຕຸ້ຍເນາະ. ໂອ້ ການຜັດຂອງແຕ່ລະຄົນນີ້ແຕກຕ່າງກັນແນ່ນອນ. ເພິ່ນມາຢາມພີ່ນ້ອງເພິ່ນຢູ່ບ້ານນີ້. ສະບາຍດີ ສະບາຍດີທ່ານຜູ້ຊົມເນາະ ທີ່ຢູ່ທາງໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວໄດ້ເດີນທາງຢູ່ທີ່ໝູ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດເນາະ, ເປັນໝູ່ບ້ານຊົນນະບົດອີກບ້ານໜຶ່ງ ທີ່ໄດ້ເດີນທາງກັບທີມງານ ຈະມີຢູ່ສາມຄົນເນາະ ທີມງານເຮົາ. ແລ້ວກະສຳລັບຄລິບນີ້ນະ ຂໍຂອບໃຈທາງຜູ້ໃຫຍ່ໃຈດີເພິ່ນຄືເກົ່າເນາະ, ບໍ່ວ່າຈະເປັນຜູ້ໃຫຍ່ໃຈດີທາງຝັ່ງໄທເນາະ ແລ້ວກະທາງຝັ່ງອາເມລິກາເນາະ ທີ່ສະໜັບສະໜູນໃຫ້ບ່າວແກ້ວໄດ້ຄ່ານ້ຳມັນລົດ ຄ່າເດີນທາງໃນຊົນນະບົດໃນຄັ້ງນີ້ເນາະ. ຂໍຂອບບຸນຂອບຄຸນຫຼາຍໆເນາະ. ສະນັ້ນເຮົາກະໄປຕິດຕາມຊົມນຳກັນເນາະ ໃນບັນຍາກາດຍາມເຊົ້າໆເນາະ. ມື້ນີ້ຕອນເຊົ້າທີມງານເຮົາໄດ້ເດີນທາງມາແຕ່ເຊົ້າເລີຍ ໄປຕິດຕາມຊົມນຳກັນໃນວິຖີຊີວິດການເປັນຢູ່ຂອງເຂົາເຈົ້າໃນເຂດຊົນນະບົດຂອງເມືອງເຊໂປນເນາະ. ໄປຕິດຕາມຊົມ. ຊາວບ້ານເພິ່ນມາແຕ່ຕັກນ້ຳເນາະ ມາແຕ່ຫາບນ້ຳຫ້ວຍບໍ່ ເຫັນເມື່ອກີ້ນີ້ເນາະ. ເຊົ້າໆເລີຍເດ້ມື້ນີ້ເດ້ ທີມງານເຮົາໄດ້ມາເຊົ້າໆເລີຍທ່ານຜູ້ຊົມເນາະ. ມີນ້ອງນ້ອຍເພິ່ນມາແຕ່ຫາບນ້ຳ. ບັນຍາກາດພາຍໃນໝູ່ບ້ານເລີຍທ່ານຜູ້ຊົມເນາະ. ຄັກ ຈຸດນີ້ຄັກເລີຍ ນ້ຳໄຫຼຜ່ານກາງບ້ານນີ້ ສຸດຍອດຫຼາຍນີ້. ແຄບແມ່ນບໍ່? ແຄບ ມັນກໍບໍ່ໄດ້ແຄບປານໃດ. ສຳລັບ ສ່ຳນີ້ເຮົາຍັງຊູມເຂົ້າອີກສາມ. ສຳລັບໄອ້ເຮົາເບິ່ງໃນນັ້ນນະ ມັນຍັງກວ້າງຢູ່ເດ້. ຄົນຍັງເຫັນນ້ອຍໆໜຶ່ງເດ້. ເຮົາຊູມເຂົ້າອີກສາມ ເຮົາ ຄືຊິບໍ່ແຕກເລີຍ. ບັນຍາກາດຍາມເຊົ້າ ສຸດຍອດຫຼາຍໝູ່ບ້ານນີ້ເນາະ. ເປັນໝູ່ບ້ານທີ່ຫ່າງໄກສອກຫຼີກຈາກຕົວເມືອງຫຼາຍພໍສົມຄວນເນາະທ່ານຜູ້ຊົມເນາະ. ອັນນີ້ຈະເປັນເສັ້ນທາງ ມັນຈະຢູ່ໃນລະຫວ່າງຕາມແຄມທາງເລີຍເນາະ, ສອງຟາກຝັ່ງຈະເປັນໝູ່ບ້ານເບິດສອງຟາກຝັ່ງເລີຍທ່ານຜູ້ຊົມເນາະ. ຈະເປັນມີບ້ານເຮືອນຂອງປະຊາຊົນເນາະ ແລະ ຈະມີສາຍນ້ຳຢູ່ກາງໝູ່ບ້ານເລີຍທ່ານຜູ້ຊົມເນາະ. ໄປຕິດຕາມຊົມນຳກັນທ່ານຜູ້ຊົມ. ສະບາຍດີເດີພໍ່ໃຫຍ່. ໜຶ້ງເຂົ້າບໍ່? ໂອ້ ໜຶ້ງຢູ່ຕະລ່າງເນາະ. ບໍ່ໄດ້ເຮັດເຮືອນຄົວເນາະ. ໂອ້ ໜຶ້ງເຂົ້າຢູ່ຕະລ່າງ. ນີ້ຈະມີສາຍນ້ຳຢູ່ກາງບ້ານເລີຍເນາະ ໝູ່ບ້ານ. ສາຍນ້ຳທີ່ໄຫຼຜ່ານກາງບ້ານເລີຍເດ້ນີ້. ບັນຍາກາດຍາມກາງຄືນນີ້ກໍຄັກເດ້ ໝູ່ບ້ານນີ້ພີ່ນ້ອງເນາະ. ມີໂອກາດມື້ໜ້າເນາະ ເຮົາຊິມານອນໃນໝູ່ບ້ານນີ້ເລີຍ. ເຮົາຊິມາອີກຮອບສອງຈັ່ງນັ້ນເນາະ. ເຂົາບໍ່ທັນໄດ້ປ່ອຍເດ້ນີ້ເດ້. ໜ້າຈະຊ່ວຍໆ ຈັ່ງໃດຈັ່ງໄດ້ປ່ອຍອອກ. ໂອ້ ນ້ຳນີ້ກໍໃສສະອາດ ພີ່ນ້ອງເອີຍເນາະ. ນີ້ເປັນສາຍນ້ຳກາງບ້ານເລີຍເນາະ. ຝັ່ງນັ້ນກໍເປັນບ້ານອີກນະ, ຝັ່ງນັ້ນເປັນເຮືອນຊານຂອງປະຊາຊົນອີກ. ຝັ່ງນີ້ກໍແມ່ນ ທ່ານຜູ້ຊົມເນາະ. ແມ່ນ ໄປ. ໄດ້ຍິນສຽງຕຳເຂົ້າຢູ່ເນາະ, ເຮົາຊິເຂົ້າໄປເບິ່ງ. ສ່ວນຫຼາຍເຂດນີ້ເຂົາເຈົ້າຕຳເຂົ້າເດ້ ເພາະໝູ່ບ້ານນີ້ບໍ່ມີໄຟຟ້າ ພີ່ນ້ອງເອີຍເນາະ, ບໍ່ມີສັນຍານອິນເຕີເນັດອີກເດ້ ບ້ານນີ້ນະ. ເຂົ້າມານີ້ມືດຕຶບເລີຍ. ບາຍດີເດີ. ປ້າ ຕຳແຕ່ເຊົ້າເລີຍເນາະ, ຕຳແຕ່ເຊົ້າແຕ່ຊຽວເລີຍ. ເຕັມໂຕຄົກ, ຄົກບັກໃຫຍ່ເລີຍເດ້ຄົກ. ປ້າຕິໂທ້. ແມ່ນບໍ່ ພີ່ນ້ອງເອີຍເນາະ. ຕຸ້ມຕ່ຳ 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 ສຽງດັງກະ. ສູງສຸດໄດ້ສາມຄົນເທົ່ານັ້ນ. ທາງນັ້ນກໍຜັດ ພີ່ນ້ອງເນາະ, ຫຼັງຈາກຕຳແລ້ວກໍຜັດເຂົ້າ. ບາງບ້ານກໍຕຳຕອນບ່າຍ ບາງບ້ານຕຳຕອນເຊົ້າ ບ້ານນີ້ກໍຕຳຕອນເຊົ້າ. ໂອ້ ດອກຕຸ້ມຕ່ຳ ຕຸ້ມຕ່ຳອີກແລ້ວ ພີ່ນ້ອງເນາະ. ຈະມີສີ່ຄົນເນາະ. ຈຸດນີ້ຍັງໄດ້ແມ່ນຈຸດສູນລວມທີ່ເຂົາເຈົ້າຕຳໃນເບິດບ້ານເບື້ອງນີ້ເນາະ. ສຳລັບພາກນີ້ນະ ມັນຕຳຢູ່ນີ້, ສຳລັບພາກນັ້ນມັນຈະຕຳເຮືອນໃຜເຮືອນມັນ ທ່ານຜູ້ຊົມເນາະ. ໂອ້ ມີງູຕົວໃຫຍ່ອີກເດ້ ທ່ານຜູ້ຊົມເນາະ. ຂ້າມນ້ຳຮຽບຮ້ອຍ ທ່ານຜູ້ຊົມເນາະ, ເຮົາຂຶ້ນມາຝັ່ງນີ້ອີກ. ເພາະໝູ່ບ້ານນີ້ມັນຈະເປັນສອງຟາກຝັ່ງ, ຢູ່ກາງບ້ານຈະເປັນນ້ຳຫ້ວຍກັ້ນໄວ້ນີ້ ທ່ານຜູ້ຊົມເນາະ. ເຫັນບໍ່ນີ້? ເມື່ອກີ້ເຮົາຖ່າຍຢູ່ຝັ່ງນີ້ເນາະ, ຝັ່ງນີ້ແຫຼະຈະຕິດແຄມທາງເລີຍ. ນີ້ຈະເປັນເສັ້ນທາງທີ່ເຮົາສັນຈອນກັນນີ້ແຫຼະ. ນີ້ຝັ່ງນີ້ ເຫັນບໍ່ທ່ານຜູ້ຊົມ? ອັນນີ້ຈະເປັນສາຍນ້ຳ ສາຍນ້ຳຫ້ວຍຈະກັ້ນໄວ້ລະຫວ່າງກາງໝູ່ບ້ານເນາະ ແລະເບື້ອງນີ້ຈະເປັນ ຈະຮຸບລົງເບື້ອງນີ້ເນາະ ແລະເບື້ອງນີ້ຈະເປັນສູງເນາະ ເນີນສູງຂຶ້ນທາງນີ້ນີ້. ເຮົາຈະຂຶ້ນມາທາງນີ້ນີ້ ໄປຕິດຕາມຊົມນຳກັນທ່ານຜູ້ຊົມເນາະ. ໂອ້ ບັນຍາກາດຍາມເຊົ້າໆນີ້ກະຄັກເຕີບໃດ໋ພີ່ນ້ອງເອີຍ. ໝູ່ບ້ານນີ້ເຂົາເຈົ້າຕຳເຂົ້າ ເພາະວ່າບໍ່ມີໄຟຟ້າເດີທ່ານຜູ້ຊົມເດີ. ໝູ່ບ້ານນີ້ຍັງບໍ່ທັນມີໄຟຟ້າເດ້ ເຂົາເຈົ້າກໍເລີຍຕຳເຂົ້າແຕ່ເຊົ້າໆເນາະ ອອກມາແຕ່ເຊົ້າເດ້ມື້ນີ້. ໂອ້ ໝູໂຕບັກໃຫຍ່ເວີຍ. ຍັງບໍ່ສຸກເນາະ. ໝູລາວກໍຕຸ້ຍເນາະ. ໝູໂຕໃຫຍ່ເວີຍ. ສຽງປັບນີ້ສະເທືອນຮອດພື້ນດິນເຮົາຢູ່. ປາກໃຫຍ່ມືດຽວນີ້ແຮງເດ້ເນາະ. ກຳລັງນະ ຕຳ ຕຳ. ຄັນທາງຕາໂອ້ຍນີ້ເພິ່ນໃຊ້ສາກຍາວໆສອງມື ບໍ່ແຮງສ່ຳສາກໃຫຍ່ອັນນີ້ນະ. ອັນນີ້ເພິ່ນຍັງເອົາດ້າມນ້ອຍ ບັດເພິ່ນເອົາດ້າມໃຫຍ່ລົງນີ້. ມື້ວານນີ້ດ້າມໃຫຍ່ ມື້ວານນີ້ໃຫຍ່ອີ່ຫຼີ ມື້ວານ. ບໍ່ ອັນນີ້ກໍດຽວເພິ່ນຊິປິ່ນຕົວນັ້ນລົງມາ. ມັນມີຈັງຫວະມັນໄດ້ເນາະອາຈານເນາະ. ເອົາ ລູກຢາງໂຮງສີມັນກໍມີ. ຕ້ອງເອົາຕົວ ທຳອິດນີ້ເອົາຕົວນ້ອຍນີ້ກ່ອນແມ່ນບໍ່? ຕົວນ້ອຍແລ້ວມັນແລ່ນໄວ. ຕົວໃຫຍ່ ແລ້ວຕົວໃຫຍ່ ໃຫ້ມັນຂາວ ບໍ່ໃຫ້ມັນໝຸ່ນເນາະ. ພໍດີເສື້ອດຳຊື່ນ້ອງວຽງບໍ່? ແມ່ນບໍ່ ວຽງບໍ່? ລະມື້ເຂົາເຈົ້າລືມແລ້ວ ລະມື້ເຈົ້າ ຊື່ເຈົ້າ ຈັກນ້ອງຫຍັງ? ລະມື້ຫ້ວຍເກ. ເຈົ້າຢູ່ບ້ານສະນ້ອຍແລ້ວຫວາ ແມ່ນບໍ່? ໂອ້ ມາຕຳເຂົ້າຢູ່ນີ້. ມາຢາມພີ່ນ້ອງບໍ່? ບໍ່ແມ່ນວຽງ ມັນຈັກຊື່ໃດ? ວັນເນາະ ວັນ. ໄປເນາະທ່ານຜູ້ຊົມ ເຮົາມາເບິ່ງບັນຍາກາດທາງນີ້ອີກເນາະ. ໂອ້ ໝູ່ບ້ານມັນຈະກວ້າງທ່ານຜູ້ຊົມເນາະ ບັນຍາກາດເລາະໆ ລອບບ້ານເລີຍ. ນີ້ຂຶ້ນເທິງ ສ່ວນຫຼາຍຊາວບ້ານເຂດນີ້ເນາະ ຍາມເຊົ້າເຂົາເຈົ້າມັກຕຳເຂົ້າ ເພື່ອຊິອອກໄປໄຮ່ໄປສວນ ກໍຕຳເຂົ້າກ່ອນ ເພາະວ່າເຂົາເຈົ້າຕຳຕອນເຊົ້າ ໄດ້ໄວ້ກິນຕອນແລງທ່ານຜູ້ຊົມເນາະ. ຄັນຕຳຕອນແລງໄວ້ກິນຕອນເຊົ້າເນາະທ່ານຜູ້ຊົມ. ເປັນແນວນີ້ເລີຍ ສະໄຕເຂດຊົນນະບົດເນາະ ມັນຈະເປັນແບບນີ້ແຫຼະທ່ານຜູ້ຊົມເນາະ. ກ່ອນຊິອອກໄປວຽກໄປງານແມ່ນຈະຕ້ອງຕຳເຂົ້າກ່ອນ ຕຳເຂົ້າໃຫ້ມັນແລ້ວກ່ອນເນາະ ຈັ່ງຊິອອກໄປວຽກໄປງານທ່ານຜູ້ຊົມ. ສ່ວນຫຼາຍເຂົາເຈົ້າຈະຕື່ນແຕ່ເດິກເດີພີ່ນ້ອງເດີເນາະ ແຕ່ 4 ໂມງພຸ້ນແຫຼະ ຕື່ນໄປຕຳເຂົ້າເນາະ. ນີ້ກໍຟັດເຂົ້າ. ຈາກຕຳແລ້ວເພິ່ນກໍມາຟັດ. ຟັດເອົາຫຳໄປ. ໂອ້ ໝູກໍຕົວໃຫຍ່ເວີຍ ໝູນີ້ກໍສອງໂຕ ຕຸ້ຍຈີດີງາມຂະໜາດ. ນີ້ຍັງບໍ່ທັນຟັດເນາະນີ້ເນາະ ຍັງຖ້າເບິ່ງຈັງຫວະກ່ອນ. ລາວຟັດເອົາຫຳນະ. ໃຫ້ເຮົາເວົ້າບໍ່ຕອນນັ້ນ? ຟັດເອົາຫຳໄວ້ຕົວໝູ. ຂາວລະອຽດ. ທາງພີ້ອີກບັດນີ້. ການຜັດຂອງແຕ່ລະຄົນນີ້ແຕກຕ່າງກັນນະ ບາງຄົນຈະຂິວກວ່າ ບາງຄົນກໍຈະມີການຜັດແບບແອວອ່ອນໆ. ນະ ຍ້າຍບ່ອນໃໝ່ແລ້ວບັດນີ້. ເຄື່ອງມັນ ເຄື່ອງມັນ. ໂອ້. ຕຳຕໍ່. ຕອນເຊົ້າມັນເປື້ອນເລີຍ. ມັນຝົນຕົກນີ້ແຫຼະ. ມັນຈະເປັນ ຈະແບ່ງສອງຄົກ ບັດນີ້ອີກຄົກໜຶ່ງທາງນີ້ ທ່ານຜູ້ຊົມເນາະ ສອງຄົກເນາະ. ທາງນີ້ກໍຕຳແລ້ວເດ້ນີ້ ເຫັນບໍ່? ອັນແລກຜູ້ສາວຄືບໍ່ມາຕຳແຫຼະ ຜູ້ສາວ? ຕຳ. ໂອ້ ຕຳຢູ່ນີ້ເນາະ. ບໍ່ໃຫ້ລາວພັກຜ່ອນເລີຍບໍ່ດຽວນີ້? ບໍ່ ຢາກນັ້ນນະ ຢ້ານວ່າລາວບໍ່ຕຳຫັ້ນນະ. ໃຫ້ເຮົາເວົ້າບໍ່ໂຕນີ້ເອີຍ? ຍັງອີກລອບໜຶ່ງຕິນີ້ຊິແລ້ວ ຕຳລອບນີ້ແລ້ວເລີຍຕິບັດນີ້. ເພິ່ນມາຢາມພີ່ນ້ອງເພິ່ນຢູ່ບ້ານນີ້ ດຽວລະດູການກະຊິຮູດເຂົ້າໄຮ່ແລ້ວ ຍາມນີ້. ແມ່ນເພິ່ນມາຮູດເຂົ້າໄຮ່ບໍ່? ແມ່ນບໍ່? ຈະມາຂຸດເຂົ້າໄຮ່ແມ່ນຕະວະ? ມາຫຼິ້ນຊື່ ໆ ຫຼືວ່າມາຫຼິ້ນ? ຊື່ຈັ່ງໃດລະຊື່ລາວ? ຊື່ວັນບໍ່? ວັນບໍ່ ຫຼືວຽງ? ວັນ ວັນເນາະ ວັນ ວັນ ບໍ່ແລ້ວ ເຮົາບໍ່ຮູ້ຊື່ເນາະ. ວັນ ນ້ອງວັນ ສາວເຜົ່າບຣູ ອັນນີ້ເຊໂປນ ແຂວງສະຫວັນນະເຂດ. ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຕຳເຂົ້າ ຮູດເຂົ້າແນວໃດ? ພາສາເຈົ້າເອີ້ນແນວໃດ? ຮູດເຂົ້າບໍ່? ຮູດເຂົ້າແນວໃດ? ຊອດໂດຍ ຊອດໂດຍ ແມ່ນບໍ່? ຊອດໂດຍ ຊອດໂດຍ ບໍ່ແມ່ນຕິ ຊອດໂດຍ ຊອດຊໍແມ່ນນະ. ບ້ານໂຕອັນນັ້ນ ບ້ານໂຕ ໂອ້ຍ ໂຕແລ້ວອັນນັ້ນ. ສອງສາວ ຊ້ຳອອກ.